ເອີ ໝານຢູ່ເຮີ້ຍ ບໍ່ໝານຊ້ຳ. ໂອ້ FC ເມັ້ນຫຼາຍ ໂອ້ຍ ອິດສາເຈົ້າບ່າວເດ້ວ່າ. ເອີ ແມ່ນບໍ່ ບໍ່ໄດ້ສົມດຽວຈັກເມັດບໍ່? ໃຫ້ເຈັບຄັບ ຮູ້ຈັກກັບລູກຫຼານແລ້ວເນາະ. ເອົາ ບັນຍາກາດຢູ່ເຮືອນນ້ອງພອຍ ພີ່ນ້ອງ ກະຖືວ່າສະຫຼຸບແລ້ວ ສະຫຼຸບແລ້ວເຂີຍເຮົາກະໄດ້ມາຢູ່ພີ້ເນາະ ໄດ້ມາຢູ່ເຮືອນນ້ອງພອຍ ຢູ່ເຮືອນ. ອ່ະ ດຽວມາເບິ່ງທາງນີ້ເນາະ ເຄື່ອງສຽງ ເຄື່ອງດົນຕີຫຍັງກະຍັງບໍ່ທັນອັນນັ້ນ ພໍ່ເຖົ້າກະຫຼັບຢູ່ຕອນນີ້. ໂອ້ ເບຍເບິດ 50 ລັງພີ່ນ້ອງ ເບິດ 50 ໂຕະຕັ້ງກະຍັງເຕັມຢູ່ ຈົນ ເອົາ ໄປມາຫາສູ່ ແຕ່ແນວໃດກະດຽວຊິມາຕິດຕາມຊີວິດຫຼັງສົງການ ເອີ ຊີວິດຫຼັງແຕ່ງງານ ເອີ ວ່ານ້ອງພອຍຈະຢູ່ໄທແດ່ ສືບຕໍ່ ຫາໜໍ່ໄມ້ມາພຸ້ງ ຫາໜໍ່ໄມ້ໄດ້ຢູ່ ໄປຫາໜໍ່ໄມ້. ໂອ້ເດ້ ໂອ້ຍ ແມ່ເຖົ້າ ໄດ້ແຮງງານມາໄຖນາຊ່ອຍລະປີນີ້. ເອົາ ປີນີ້ກະຊິເບົາແຮງໄປຫຼາຍເຕີບ. ເອີ ນາປີນີ້ແມ່ນເບົາແຮງແລ້ວ. ຢ່າໄປເຄາະຂອງເພິ່ນໄປລູກ. ເອົາ ສະນັ້ນດີກວ່ານີ້. ມາ ດຽວ EP ນີ້ບ່າວຕຽງຄຳຈະພາໄປຈອບເບິ່ງເຈົ້າບ່າວເຈົ້າສາວກ່ອນວ່າເປັນຈັ່ງໃດລະເນາະ. ພາກັນຕື່ນແລ້ວບໍ່? ໄປສຳພາດເບິ່ງກ່ອນ ມື້ຄືນນີ້ໄດ້ກອດກັນບໍ່? ດຽວຊິພາໄປສຳພາດເບິ່ງເຈົ້າບ່າວເຈົ້າສາວ. ບໍ່ແມ່ນເຈົ້າບ່າວເຈົ້າສາວລະ ຜົວເມຍແລ້ວເນາະພີ່ນ້ອງເນາະ. ປາດໂທ້ ມາຍ່າງລຽນແຖວກັນຄັກແທ້. ປາດໂທ້ ເອົາ ສະບາຍດີກັນອີກຄັ້ງພີ່ນ້ອງ. ຢູ່ກັບບ່າວຕຽງຄຳລະກາຍ ດຽວພາມາເບິ່ງເຮືອນນ້ອງພອຍຈັກໜ້ອຍໜຶ່ງເນາະ ໃນຊ່ວງຍາມເຊົ້າ ບໍ່ຮູ້ວ່າຕື່ນແລ້ວບໍ່ ເປັນຈັ່ງໃດ ອ່ອນເພຍເປຍລ່ອຍສ່ຳໃດເນາະ. ໝານຢູ່ບໍ່ມື້ຄືນນີ້? ດຽວໄປສອບຖາມເບິ່ງພີ່ນ້ອງ ໄປ. ສຳບາຍດີຕອນເຊົ້າ ເປັນຈັ່ງໃດນໍ ເຈົ້າບ່າວເຈົ້າສາວເຮົານີ້? ໂອ້ຍ ຢູ່ຊິໃດ? ໂອ້ ນີ້ທັກທາຍ ທັກທາຍ ທັກທາຍ ສະບາຍດີ ສະບາຍດີ ສະບາຍດີ. ເຮົາຈັ່ງຫາສະແລງໄປງັດຄັນໄດ້ ພໍ່ເຖົ້າ. ໝານຢູ່ເວີຍ ບໍ່ໝານ ໝົດ ໝົດສະພາບ ເບິດສະພາບ. ໂອ້ຍ ກະດຽວບໍ່ໄດ້ນອນເບິດຄືນຊະດອກ. ເຮັດຫຍັງວະ ຮາກ? ບໍ່ຮາກນະລຸ້ນນີ້ ລຸ້ນນີ້ກິນເນາະ. ຄໍທອງແດງ ເຄາະເບິ່ງຄໍກະຫູແກ້ງໆໆໂລດພີ່ນ້ອງ. ໂອ້ຍ ເອົາຕ້ອງ ໂອ້ຍ ເບິດສະພາບວ່າຊັ້ນ. ດຽວເພິ່ນຕົວະບໍ່ ຫຼືວ່າບໍ່ຕົວະ? ດຽວເຮົາໄປຖາມນ້ອງສາວເຮົາກັນ. ແຊບບໍ່ເຮີ້ຍ ແອມບໍ່? ກິນເຂົ້າແລ້ວບໍ່ຕຽງ? ກິນ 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 ກິນເລີຍ. ແມ່ນຫຍັງ ເຂົ້າປຸ້ນບໍ່ນີ້? ສະບາຍດີນ້ອງພອຍ. ອ້າຍໄດ້ຂ່າວວ່າຈັ່ງຊີ້ ເຂົາສົ່ງຂ່າວໄປຫາອ້າຍ ວ່າເຈົ້າບ່າວກັບເຈົ້າສາວນອນຄົນລະແຈ ແມ່ນແທ້ບໍ່? ຮະ? ເຮັດແນວໃດໄປນອນຄົນລະແຈ? ມື້ແລກ ໂອ້ຍ ມື້ແລກແຫກໝານ. ຕອນສະໄໝອ້າຍນີ້ປ້ຳໂລດແຫຼ້ວ. ມື້ນັ້ນແມ່ນບໍ່ໄດ້ນອນລະ ແມ່ນເຮັດບໍ່ລົງແລ້ວ. ມື້ນັ້ນແມ່ນບໍ່ໄດ້ນອນເລີຍເດ້ ມື້ທຳອິດໃດ໋ ມັນຕ້ອງເປີດສາກ. ວ້າຍ ເຫັນກົ້ນໝໍນັ້ນເວີຍ. ເປັນໃດ ໝານຢູ່ບໍ່? ໄອ້ຕຽງມາຄົນດຽວ ມາຄົນດຽວຄັບ. ເພິ່ນຊິໄປສົ່ງເພິ່ນຢູ່ນະຄອນພະນົມ. ໝານຢູ່ບໍ່? ຮະ? ມື້ຄືນນີ້ໝານຢູ່ບໍ່? ເພ ພໍ່ເຈົ້າສາວຍັງຫຼັບຢູ່. ບໍ່ຮູ້ເລີຍໃດ໋ ດຽວນີ້ມານຳບ່າວສຸກກ່ອນນີ້ນະ. ເຮົາໄດ້ຄືນນອນ ເຂົາເວົ້າວ່າມີຜູ້ສາວສອງສາມຄົນລາກໄປແລ້ວ. ສາວມາເຕັ້ນເນາະ ຄົນໜຶ່ງ ສາວມາ ບ້ານນາຕຸງອີກບາດນີ້. ບ້ານນາຕຸງໃນຄືນນີ້ນະ ເຫັນນ້ອງລົງມາແລ້ວເຫັນ ເສື້ອຢູ່ເນາະ. ໂອ້ ເຫັນລະ. ອ່ະ ຂໍນັ່ງໜ້ອຍໜຶ່ງ ໜ້ອຍໜຶ່ງ. ໂອ້ຍ ໝານຢູ່ເຮີ້ຍ ບໍ່ໝານຊ້ຳ. ບໍ່ທັນໄດ້ໝານ ບໍ່ທັນໄດ້ໝານ ຍັງບໍ່ໝານ ຍັງນອນຄົນລະແຈຢູ່ ຍັງອາຍ ຍັງອາຍ. ມື້ແລກ ມື້ແລກແຫກໝານຍັງອາຍ ທຸກຄົນຈະເມົາ ທຸກຄົນຈະເມົາເນາະ. ໂອ້ ເມົາກໍກອດກັນນະບໍ່ ຈັກໜ້ອຍໜຶ່ງ. ເພ ເຫັນເຂົາສົ່ງຂ່າວໄປວ່າ ເຮັດແນວໃດວ່າມານອນຄອລາເຈນ. ບໍ່ຕ້ອງມາຂຶ້ນມາກັບອຸ້ມເມືອເລີຍ. ຄັນອ້າຍຢູ່ນີ້ໄດ້ຄລິບແທ້ ອ້າຍບອກໂລດ ຊິບຸກຫ້ອງຫໍເຈົ້າສາວເຈົ້າບ່າວເຂົາອະ. ເດິກບໍ່? ປິດຕູ້ເດິກບໍ່? ປະມານຈັກໂມງ? 10 ໂມງ 10 ໂມງຫວາ? ເອີຍ ຂະໜາດຕ້ອມຈົດອີກ 10 ໂມງເດີ. ໄອ້ຕ້ອມປິດຕູ້ 10 ໂມງ. ເຄີຍໜ້າເຫັນມອງຢູ່ບໍ່ນີ້? ໂອ້ ອໍ ແມ່ນເລີນະ. ເອົາ ເຂົາຖາມມອງ ຢ້ານເມຍບໍ່ຈື່ນະ. ອໍ ເອົາ ມື້ນີ້ ຕອນນັ້ນຜຶກແຂນກັນລົມຢູ່ ໃຜຢາແລ້ວນະ. ໂອ້ ໃຜຊິເປັນເຫິງ ເປັນໜ້ອຍດຽວກໍພໍ ເປັນເຫິງແລ້ວບໍ່ໄດ້ມາຫາດຽວແລ້ວທາງເຮົານະ. ໂອ້ ໂອ້ ຕື່ນແລ້ວບໍ່ ພໍ່ເຖົ້າ? ໂອ້ ແກ່ຢູ່ ພໍ່ເຖົ້າເຕັ້ນຂະໜາດ. ໂອ້ ແມ່ເຖົ້າ ແມ່ເຖົ້າບໍ່ມີເຕັ້ນເລີຍ ມີແຕ່ໄຫ້. ໂອ້ ຢ່າ ບໍ່ລົມນຳ ນີ້ ມາລົມນຳອັນນ້ອງສາວຂ້ອຍພີ້ ເຮັດວຽກເມື່ອຍລະໄຫ້ ບໍ່ເອົານີ້ນະ. ໃຫ້ດີໃຈໄດ້ລູກເຂີຍ ດີໃຈໄດ້ລູກເຂີຍ. ເອົາ ນ້ອງພອຍ ນ້ອງພອຍວາງແຜນໄວ້ວ່າຈັ່ງໃດ? ຮະ? ແຕ່ງງານແລ້ວ ເອົ້າ ແຕ່ງງານແລ້ວກໍຕ້ອງເອົາຫຼານມາໃຫ້ແມ່ອຸ້ມກ່ອນ. ເບິດອ້າຍນ້ອງ ອັນນ້ອງພອຍນີ້ຍັງບໍ່ທັນໄດ້ມີໃຜເອົາເລີຍເນາະ. ອ້າຍສອງຄົນແມ່ນບໍ່? ອ້າຍສອງຄົນ ແລ້ວກະນ້ອງພອຍເປັນລູກຫຼ້າ. ຕ້ອງເອົາຫຼານມາໃຫ້ແມ່ອຸ້ມໃຫ້ໄດ້ ແມ່ຈັ່ງດີໃຈ. FC ໂອ້ຍ FC ປ້າວ່າອິດສາເຈົ້າບ່າວເດ້. ເຂົ້າໄປເບິ່ງ ສາລະພັດເລີຍແມ່ນບໍ່? ແນວໃດກໍມີ ບໍ່ຕ້ອງຄິດຫຍັງຫຼາຍກັບຄຳປາກຄຳເວົ້າ ຫຼືຄຳຕຳໜິຕິຊົມ ມັນກໍມີເບິດຫັ້ນແຫຼະ ບໍ່ເປັນຫຍັງດອກ ເຮົາເປັນຄົນສັງຄົມ. ນ້ອງພອຍນີ້ເຮັດນາກໍເກັ່ງ ໄຖນາກໍເປັນ ຜູ້ໃດໄດ້ເປັນເມຍບໍ່ໄດ້ເຮັດຫຍັງເລີຍແຫຼະ ນ້ອງພອຍເຮັດເອງເບິດ. ເອົາ ຈັ່ງໃດກໍໄດ້ສູ້ໄດ້ບັດນີ້ ສ້າງຄອບສ້າງຄົວ ແລະຄວາມອົດທົນມັນກໍຊິຕ່າງກັນຫຼາຍເລີຍແຫຼະເນາະ ເພາະວ່າເພື່ອຊິເປັນຄອບເປັນຄົວ ເພື່ອຊິຢູ່ກັນຈົນເຖົ້າສ່ຳພໍ່ສ່ຳແມ່ນີ້ ໂອ້ ຜ່ານອີ່ຫຍັງຫຼາຍເຕີບ. ຄັນເຮົາບໍ່ອົດໜ້ອຍຈັກໜ້ອຍເລີຍນີ້ ບໍ່ໄດ້ ມັນຕ້ອງໄດ້ອົດ ອົດຫຼາຍ ອົດຫຼາຍ. ບາງເທື່ອຕອນແລກໆມັນກໍຫວານໆ ແຕ່ມັນຊິມີຕອນປ້ອງຈືດເນາະ. ຊີວິດຄອບຄົວມັນຊິມີປ້ອງຫວານ ປ້ອງຈືດ ປ້ອງຂົມ ມີຫຼາຍປ້ອງ. ວ່າຊິຜ່ານປ້ອງທໍລະຫົດອົດທົນນັ້ນໄດ້ຫຼືບໍ່? ປ້ອງນັ້ນລະ ປ້ອງໜັກເລີຍລະເນາະ. ຊິຜ່ານຫຼືບໍ່ຜ່ານຄືປ້ອງນັ້ນແຫຼະເນາະ ປ້ອງຂົມນັ້ນແຫຼະ ໜັກແຮງ ປ້ອງນະ. ເອົາ ໄປຖາມແມ່ວ່າ ແມ່ວ່າ ລູກຢາກໄດ້ຜົວວ່າ. ໂອ້ຍ ອີຫຼ້າເອີຍ ຄັນມຶງຢາກໄດ້ຜົວ ມຶງໄປນັ່ງເບິ່ງໃສ່ໂຕຫຍ້າຄານະ ມັນເປັນວ່າຊັ້ນແຫຼະ ມັນກໍເຈັບກວ່າເນາະ ມັນກໍລາບກວ່າເນາະ. ໄປຖາມອີ່ພໍ່ ພໍ່ ພໍ່ຢາກໄດ້ຜົວວ່າ. ໂອ້ຍ ວ່າມຶງເອົາສຳລີພັນຫູຫັ້ນໂລດວ່າ ມຶງຊິຮູ້ວ່າຄວາມສຸກຢູ່ໃສ. ເອົາ ຈັ່ງໃດກໍສ້າງຄອບສ້າງຄົວແລ້ວກໍດີໃຈນຳນ້ອງພອຍເດີ. ແດງໝົດເລີຍນີ້ພີ່ນ້ອງ ມັນຊິແດງໆ ແດງໝົດເລີຍ. ຜູ້ສາວເມືອງວຽງ ຜູ້ສາວເມືອງວຽງທອງຈູບ. ມື້ສົງການນະ ມື້ສົງການ ມື້ສົງການ ເຫັນເຂົາເຈົ້າເປາະແປ້ງ ແຊດຽວຂະໜາດແມ່ນບໍ່? ເມຍຍັງຮ້າຍບໍ່? ແຊດຽວຊັ້ນນະ. ໂອ້ ບໍ່ຮ້າຍເດ້ ເມຍເຮົາບໍ່ຮ້າຍ ເມຍເຮົາໃຈດີ ແຕ່ວ່າຢູ່ໃນໃຈຫັ້ນລະ. ບໍ່ໄດ້ແຊັດອັນຖາມໄອ້ສຸກແດ່ບໍ່ວ່າຮອດເຮືອນແລ້ວບໍ່? ແຊັດເບິ່ງແດ່ວ່າຮອດເຮືອນ ບໍ່ໄດ້ໂທຫາເດີເລີຍນະ. ເຮົາຮູ້ເພຈມັນຊ້ຳ. ແຊັດຖາມເບິ່ງ ໄອ້ສຸກ ໄອ້ສຸກຮອດເຮືອນແລ້ວບໍ່ ວ່າຊີ້. ໂອ້ ຜູ້ສາວສອງສາມຄົນພຸ້ນນະ. ໂອ້ຍ ເຫັນຄົນດຽວ. ໂອ້ຍ ໄດ້ສ່ຳຫັ້ນລະ ໝາຢອກໄກ່. ໄດ້ແຕ່ແນວນັ້ນເດ້. ຕາມວ່າກະເທີຍເຫັນແລ້ວວ່າ ໂອ້ຍ ຢ່າໄປເວົ້າມັນວ່າ ຈັກມັນຢູ່ໃນບໍ່ຈັກວ່າ. ໂອ້ຍ ຕາຍແລ້ວ. ເຈ້ ບໍ່ຮູ້ຫຍັງເຈ້. ເອົາ ມ່ວນໆໄປນຳກັນຫັ້ນແຫຼະ ບໍ່ຕ້ອງຄິດຫຍັງຫຼາຍ. ໃສອັນຫົວງົວຫາຍັງຢູ່ບໍ່? ເດ້ ມ້າງແລ້ວບໍ່? ຮະ? ມ້າງຫົວງົວໄດ້ມື້ນີ້ໄດ໋ ຕົ້ມຢູ່ຫັ້ນບໍ່? ແມ່ນ. ເບິ່ງ ເອົາໄປເບິ່ງດູ ມ້າງຫົວງົວແລ້ວພີ່ນ້ອງ. ໃສ ອັນນີ້ບໍ່ຫົວງົວ? ແມ່ນແລ້ວບໍ່ນີ້? ນີ້ມ້າງຮຽບຮ້ອຍເດີ ມື້ນີ້ມາມ້າງຫົວງົວເດີ. ມື້ມ້າງຫົວງົວນີ້ກໍຊິເມົາອີກມື້ໜຶ່ງ ມື້ອື່ນພຸ້ນລະຈັ່ງຊິສະຫງົບເສິກ. ເອົາ ນີ້ແຫຼະງານດອງພີ່ນ້ອງ ງານດອງໃນ ສປປ ລາວ ເຮົາກໍຊິປະມານນີ້ແຫຼະເນາະ. ຕອນແລງໆ ກະເຈົ້າບ່າວເຈົ້າສາວກະອາດຈະເຂົ້າເຮືອນຫໍກັນໄປຊີ້ເນາະ. ດຽວນີ້ວົງນີ້ ເຮີ້ຍ ແຮມ FC ເມັ້ນຫຼາຍ ໂອ້ຍ ອິດສາເຈົ້າບ່າວເດ້ວ່າ. ແມ່ນ ບໍ່ໄດ້ສົມດຽວຈັກເມັດບໍ່? ເອົາ ອິດສາເຈົ້າບ່າວເດ້ວ່າ ເຮັດບຸນຫຍັງມາເນາະ ຄືໄດ້ເຈົ້າສາວງາມແທ້ວ່າຊັ້ນ. ໝານໃຜໝານມັນວ່າຊີ້ ວັດຍັງບໍ່ໄດ້ເຂົ້າເນາະ ວັດຍັງບໍ່ໄດ້ເຂົ້າ. ໂອ້ ນ້ອງຊາຍຂ້ອຍແຮງວ່າໂຫດ ວາສະໜາເນາະ ວາສະໜາໃຜມັນວ່າ. ເຫັນໝູ່ເຈົ້າແຊຫຼາຍເນາະ ໝູ່ເຈົ້າແຊຫຼາຍ ເຫັນເຂົາແທັກເຈົ້າຫັ້ນນະ. ເອົາກະປ໋ອງໃຫຍ່ໄປເຮັດ ເຂົາເຈົ້າໜ້າຈະບໍ່ໄດ້ມາກໍມີ. ແມ່ນ ເຂົາເຈົ້າໜ້າຈະບໍ່ໄດ້ມາກໍມີ ເຮັດວຽກໝົດ ບໍ່ໄດ້ມາ ໂອນມາແຫຼະ ໂອນແລ້ວ ໂອນກໍໂອນເນາະ ຄູ່ລະ 500,000 300,000. ໂອ້ຍ ໝູ່ຄູ່ກັນເຂົາບໍ່ຖິ້ມກັນດອກ ບັດດູແລະຍົນລະດູເນາະ ບັດອິນດູນະ ຢ້ານແຕ່ບໍ່ມີເງິນຊ່ອຍເຂົາຄືນນະ. ບໍ່ຕອບເຂົາຄືນເດີບາດນີ້. ເສື້ອມາໃຫ້ຈັກໂຕໜຶ່ງ. ໂອ້ຍ ຢ່າພາວຖາມແມ ເສື້ອໄດ້ເຮັດໃໝ່ກໍເສື້ອອັນນັ້ນໄດ໋ ຊິເຮັດເສື້ອພໍ່ລ່າມ ຊິເຮັດເລີຍນະ ແບບເສື້ອພໍ່ລ່າມ ຜູ້ໃດກໍແມ່ນເອົາເປັນພໍ່ລ່າມເດ້ຊັ້ນນະ. ມັນກໍຍັງບໍ່ທັນມີນະ ຍັງດັງຢູ່ບໍ່ຈັກວ່າຕຽງ ເນາະ ເຮັດເສື້ອ ອັນນີ້ລະເສື້ອພໍ່ລ່າມວ່າ ພໍ່ລ່າມກໍເຄີຍເດ້. ເຂົາບໍ່ໄດ້ປະບໍ່ໄດ້ຖິ້ມນະ. ໝູ່ຄູ່ເຂົາ ຈັດໄປ ຈັດໄປ. ສະຫຼຸບແລ້ວຢູ່ເຮືອນພໍ່ເຖົ້າບໍ່? ແມ່ນ. ໄດ້ມາຢູ່ເຮືອນພໍ່ເຖົ້າພີ້ເນາະ. ໂອ້ ລາວລະໄດ້ລູກຊາຍເພີ່ມອີກແລ້ວເນາະ ລາວເນາະ. ມີແຕ່ຢູ່ໄລ່ພໍ່ເຖົ້າໄລ່ໜີບາດນີ້ ແລ້ວ ໂອ້ຍ ພໍ່ເຖົ້າວ່າປັນມູນແດ່ວ່າຊີ້ເນາະ. ຂຽນໃສ່ຂ້າງລາວໂລດ. ປານ້ຳມູນ ປານ້ຳມູນນະບໍ່? ປານ້ຳມູນນະມັງໃຫ້ແດ່ວ່າ. ນ້ອງໄດ້ພາເມຍເມືອຢາມອັນນາກະທິງຢູ່ບໍ່? ເມືອຊ່ວງໃດ? ຊ່ວງໄຖນາ? ມັນກະອີງຕາມຊ່ວງນັ້ນ ມັນເມືອບໍ່ໄດ້. ເມືອຊ່ວງກ່ຽວເຂົ້າເອົາ ມັນຈັ່ງໄດ້ເຂົ້າມາຕື່ມ. ຊ່ວງນັ້ນກໍເມືອບໍ່ໄດ້ຢູ່ ວຽກເນາະ ຢູ່ພີ້ກັນເນາະ. ມີແຕ່ວ່າອັນຊ່ວງໄປຕາມສີ່ເອົາ ຊ່ວງບໍ່ມີວຽກລະໄປວ່າ. ແມ່ນໆໆ. ບໍ່ແມ່ນຊ່ວງມີວຽກ ຊ່ວງບໍ່ມີເງິນລະໄປເອົາ ຊ່ວງໃດມີເງິນລະບໍ່ເມືອ. ເບິດເງິນລະເມືອແລ້ວເນາະ. ມີເງິນລະເມືອ ຄັນມີເຂົ້າຂາຍມັນຫຼາຍໆ ກະວ່າເຂົາເກັບກ່ຽວຜົນຜະລິດແລ້ວ ແລ້ວຈັ່ງເມືອ. ໂອ້ ເປັນຄວາມຄິດທີ່ດີ. ຮູ້ຈັກກັບລູກຫຼານນະເນາະ. ເອົາ ບັນຍາກາດຢູ່ເຮືອນນ້ອງພອຍ ພີ່ນ້ອງ ກະຖືວ່າສະຫຼຸບແລ້ວ ເຂີຍເຮົາກະໄດ້ມາຢູ່ພີ້ເນາະ ໄດ້ມາຢູ່ເຮືອນນ້ອງພອຍ ຢູ່ເຮືອນພໍ່ເຖົ້າແມ່ເຖົ້າ. ມັນກະທີ່ຈິງຢູ່ໃສກະໄດ້ລະ ເຮືອນເຂົາເຈົ້າມັນໃກ້ໆກັນ ຄັນຊິເວົ້າໜ້ອຍໜຶ່ງ ຍ່າງຂ້າມໄປສາມຫຼັງຄາເຮືອນກໍຮອດລະ. ສະບາຍ ບໍ່ຄືເພິ່ນເດ້ ຄັນວ່າເມືອບ້ານເມຍແລ້ວແມ່ນຕ້ອງໄດ້ສະຫຼະອີ່ຫຼີ. ແມ່ນໆ ຕ້ອງມີເງິນແຫຼະຈັ່ງໄດ້ເມືອເນາະ. ແມ່ນໆ ນ້ຳມັນແພງຄືຊຸມື້ນີ້ແຮງໂຫດແຫຼະ. ມັນກະ ປີໜຶ່ງສອງ ສາມຫຼັງຄາເຮືອນໄດ້ ພໍ່ເຖົ້າໃຫ້ຈ້າງຂຶ້ນເຮືອນດຽວນີ້ ໃຫ້ຈ້າງຂຶ້ນເຮືອນ. ເບຍຈັກກວດ? ຈັກແລ້ວ ເພິ່ນເວົ້າເລື່ອງເງິນນະ ເພິ່ນເວົ້າວ່າເຮົາຕອກເຫຼັກຕະປູບໍ່ແມ່ນປະດາມ ເພິ່ນເວົ້າ. ໂອ້ ໃຫ້ນະເນາະ ຫາໂດຍກໍໃຫ້ເນາະ ໃຫ້ເມຍກໍສ່ຳໃຫ້ພໍ່ເຖົ້າແຫຼະເນາະ. ວາງແຜນກັນຈັ່ງໃດ ເອົາລູກເລີຍບໍ່? ເມຍອັນພວກອັນ ຢ່າຟ້າວກ່ອນເນາະ ຫາເງິນຫາຄຳກ່ອນ. ນີ້ລະ ຍັງດົນໄດ໋. ມາເດີ ພໍ່ເຖົ້າໃຫຍ່ພາແຫ່ເຂີຍມາໄດ້ໄດ໋. ຄືວ່າກັບບ້ານພรุ่ງນີ້ນະ. ເອົາມາຢາມອ້າຍນ້ອງ ພາມາຢາມອ້າຍນ້ອງກ່ອນ ມາຫານ້ອງພອຍກ່ອນ. ຊິພາເພິ່ນເມືອນະຄອນພະນົມແລ້ວມື້ນີ້. ຕາແມ ສົດຊື່ນ ສົດຊື່ນ ສົດຊື່ນນະ ສົດຊື່ນ ຍັງບໍ່ໄດ້ຫຍັງຕິມື້ຄືນນີ້. ຮະ? ບໍ່ໄດ້ຫຍັງ ເຮັດບໍ່ເປັນບໍ່? ໂອ້ຍ ເມົາ. ຄັນເຮັດບໍ່ເປັນຊິສອນຫວາ ໜ້າສາມຫຼັງສອງໄດ້ຜູ້ຊາຍ ໜ້າຫ້າຫຼັງສີ່ໄດ້ຜູ້ຍິງ. ມ້າງຫົວງົວມື້ນີ້ ມ້າງຫົວງົວພີ່ນ້ອງ ມ້າງຫົວງົວ. ດຽວເບິ່ງຈຸດພິກັດນີ້ ເຄື່ອງດົນຕີຂອງບ່າວຕອມກໍຍັງບໍ່ທັນໄດ້ເອົາເມືອຊ້ຳ ກໍຍັງຢູ່ນີ້ຢູ່. ກໍມື້ນີ້ແຫຼະ ເພິ່ນໜ້າຈະອັນນ່າ ມາເອົາງວດນີ້. ບັດຕອນນັ້ນເຫັນຜູ້ສາວ ເພາະວ່າອ້າຍຍັງບໍ່ມີເມຍ. ຄັນບໍ່ເມືອເອົາຜົວໃໝ່ເວີຍ ບໍ່ເມືອແຫຼະ ໃຫ້ເຂົາເອົາຜົວໃໝ່ກ່ອນເມືອ ເມືອໄປຂົນຂອງ ຖາມມັນຢູ່. ດຽວມາເບິ່ງທາງນີ້ເນາະ ເຄື່ອງສຽງ ເຄື່ອງດົນຕີຫຍັງກະຍັງບໍ່ທັນອັນນັ້ນ. ພໍ່ເຖົ້າກະຫຼັບຢູ່ຕອນນີ້ ພໍ່ເຖົ້າກະຍັງດີໃຈ. ເອົ້າ ບໍ່ໄດ້ດີໃຈ ນອນທຳໃຈເດ້ ນອນທຳໃຈ ເຂົາຊິໄລ່ອອກເຮືອນແລ້ວບໍ? ບໍ່ແມ່ນ ຊິເອົາເງິນໄປໃຊ້ໜີ້ເຂົາແນວໃດ. ໂອ້ ເປັນຈັ່ງໃດ ເບິດເບຍຈັກລັງ? ເບິດເບຍຈັກລັງ? ຊື້ຕື່ມ 10 ລັງ. ມີແຕ່ຊື້ຕື່ມ 10 ລັງຫັ້ນ. ມັນຫຼາຍງານຊື່ໆເດ້. ໂອ້ ຄັນບໍ່ມີງານອັນ ຄັນງານດຽວນີ້ນະ ຂ້ອຍທຸກເລີຍຂ້ອຍນະ. ຄັນບໍ່ມີງານບ້ານກວນຄວາຍນີ້ເນາະ ແລ້ວກໍບ້ານນາຕຸງນີ້ ເຂົາລູມມານີ້ໝົດ. ນາຄຳອີກແມ່ນບໍ່? ເອີ ມີສອງງານ ແຕ່ວ່າເຂົາກໍມາສົ່ງບັດຫຼາຍຢູ່. ມີຄົນຕາຍຊະອີກ ເຂົາ ແບບມາຕັ້ງມານີ້ແຫຼະ. ຄັບ ຄັບ ຄັບ. ເປັນ 50 ລັງແມ່ນບໍ່? ເບຍທັງເບິດນະ ເບຍລັງໜຶ່ງແມ່ນເຂົາຊ້ຳມື້ເຊົ້ານີ້. 50 ລັງນີ້ກໍຖືວ່າເບິດບໍ່ຫຼາຍເດ້. 50 ລັງເດ້. ຂ້ອຍອ່ານເລີຍ 100 ລັງ ຫຼັກຮ້ອຍແຫຼະ ບໍ່ຫຼຸດແຫຼະບາດນີ້ນະ. ເອົາ ລຸກ ສາມ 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 ລຸກ ສາມ ລຸກ ສາມ. ເບິ່ງອັນຊອກ ພາມາຄົວກິນນີ້. ເອົາ ດຽວເລາະເບິ່ງທາງນີ້ ໂຕະເຕັນຕັ້ງທຸກຢ່າງ ກໍຍັງນີ້ ພໍ່ເຖົ້າໃຫຍ່ກໍຍັງຢູ່ນີ້ນີ້ເນາະ. ໄດ້ຫຼານເຂີຍຕື່ມເນາະພໍ່ເນາະ. ໂອ້ ເບຍເບິດ 50 ລັງພີ່ນ້ອງ ເບິດ 50 ໂຕະຕັ້ງກໍຍັງເຕັມຢູ່ຈຸດນີ້ຢູ່. ນີ້ເຫັນບໍ່? ເນາະ ງານດອງຢູ່ບ້ານເຮົາກະຊິປະມານນີ້ລະພີ່ນ້ອງ. ຊ້າງເຜືອກກໍຈະໄດ້ລູກຊາຍໄດ ໋. ບໍ່ ເພິ່ນວ່າອ້ອມໆໄວ້ກ່ອນ ເອົາມືລູບໆໄວ້ກ່ອນເພິ່ນເນາະ. ເຈົ້າບ່າວເວົ້າວ່າ ແບບຖະໜອມໄວ້ກ່ອນນະ ແລ້ວຈັ່ງໄປບຸກອີກສອງສາມມື້ຕອນນັ້ນ. ໂອ້ຍ ເນາະ ຖະໜອມໄວ້ກ່ອນ ອົດເອົາ ໝາກໄມ້ຢູ່ໃນຕູ້ເຮົາ ກິນຍາມໃດກໍໄດ້. ເວົ້າໄດ້ນັ້ນຊະ. ແຕ່ງງານໃໝ່ນີ້ບໍ່ໃຫ້ອອກຈາກບ້ານອອກຈາກຫ້ອງເດ້ 3 ມື້ແລ້ວຈັ່ງໄດ້ ໃຫ້ນອນກອດກັນຢູ່ຫັ້ນແມ່ນບໍ່? ແມ່ນ ໃຫ້ຢູ່ຫັ້ນແຫຼະ ແລ້ວແຕ່ຊິເຮັດ. ໂອ້ຍ ນັ້ນມັນກໍໄດ້ປ້ຳລູກແລ້ວແຫຼ້ວ. ເປັນນີ້ເປັນກອງນະ. ບໍ່ ບາງບ້ານນີ້ເດ້ ບໍ່ໄດ້ອອກໄປໃສເລີຍເດ້. ເຈົ້າບ່າວເຈົ້າສາວບໍ່ໄດ້ອອກໄປໃສເລີຍ. ກິນແລ້ວກໍໄປເກັບພາເຂົ້າມາ ສອງມື້ກໍໄປເຮັດວຽກ. ອັນນັ້ນມັນເປັນຈັ່ງຊີ້ແລ້ວ ເຮົາຈະປ່ຽນແຜນໃໝ່ດຽວນີ້. ປ່ຽນແຜນອັນໃດອີກບາດນີ້? ເອົາ ຄັນໄດ້ເຮົາຊິງັດອອກໝົດ. ບຶ້ມບ້ຳ ບຶ້ມບ້ຳ. ເອົາງັດອອກໝົດ ຄັນໄດ້ໃຫ້ພໍ່ເຖົ້າຂຶ້ນມາກວນ. ໄຕ່ກໍຢູ່ເທິງລະພໍ. ເອົາ ແຜນໂຫດແທ້. ຍົວະໃຫ້ລູກເຂີຍຊິບໍ່ໄດ້ຢູ່ເຮືອນແລ້ວບາດນີ້. ເຈົ້າກໍໂພດພໍຫຼ້າມັນກໍໄດ້ ເຈົ້າຮັບຜິດຊອບໄດ໋. ໃຫ້ແຕ່ລູກເຂີຍຢູ່ເຮືອນນະ ພໍ່ເຖົ້າຢູ່ຕະຫຼາດນະພໍ່ນະ. ໂອ້ ຢູ່ນອນໃສ່ນອນນະພໍ່ເຖົ້າ. ໂອ້ຍ ມີແຕ່ກໍ່ແລ້ວເວີຍ ຊື້ດິນບລັອກມາກໍ່ໃຫ້ລາວແລ້ວ ຊື້ດິນບລັອກມາກໍ່. ເອົາ ໄປທາງເຮົາບາດນີ້ ໄປ ໄປກ່ອນເດີ. ນັ້ນລະ ໄປລະ ໄປໃສລະ ໂດຍຢູ່ໃສລະ. ໂອ້ ເອົາ ໝານໆເດີ ມື້ແລງເດີ. ຊ່ວງເມົາລະຕິ? ຮະ? ຊ່ວງແລ້ວເນາະ. ດຽວອ້າຍຖາມຄວາມຮູ້ສຶກກ່ອນໜ້ອຍໜຶ່ງ. ອັນນັ້ນເຂົາ ອ້າຍຕ້ອຍເຂົາອັນນັ້ນມາ ໂດຍທີ່ວ່າແມ່ນຢູ່ວ່ານ້ອງບໍ່ໄດ້ບອກ ແຕ່ອ້າຍບອກ ເຂົາເຈົ້າກໍຢາກມາຮ່ວມສະແດງຄວາມດີໃຈນຳ. ກໍດີໃຈເນາະ ທຸກຄົນໄດ້ມາ. ແມ່ນ ກໍດີໃຈ. ແຈ້ງຂ່າວ ແຈ້ງຂ່າວ. ອ້າຍກອງໄຊເພິ່ນຝາກເງິນນຳບ່າວສຸກມາ 200,000. ຂອບໃຈເພິ່ນນຳ. ຂອບໃຈຫຼາຍໆເດີ. ເພິ່ນບໍ່ໄດ້ມາ ເສຍດາຍທີ່ບໍ່ໄດ້ມາຮ່ວມງານນຳ. ເພິ່ນຕິດທຸລະນ້ອງ ເພິ່ນຕິດທຸລະຢູ່ບ້ານນາຕານ ເພິ່ນກໍເລີຍບໍ່ໄດ້ມາ. ກໍບໍ່ເປັນຫຍັງ ຍັງຮັກແພງຄືເກົ່າຫັ້ນແຫຼະເນາະ. ແພງກັນຄືເກົ່າ ໄປມາຫາສູ່ ໄປມາຫາສູ່. ແຕ່ແນວໃດກໍດຽວຊິມາຕິດຕາມຊີວິດຫຼັງສົງການ ຊີວິດຫຼັງແຕ່ງງານ ວ່ານ້ອງພອຍຈະສືບຕໍ່ສ້າງຄອບສ້າງຄົວຈັ່ງໃດ. ຊິເຮັດຈັ່ງໃດເນາະ ກະເປັນກຳລັງໃຈໃຫ້ນ້ອງເນາະ ຄືເກົ່າຫັ້ນລະ ໃຫ້ພີ່ໃຫ້ນ້ອງເປັນກຳລັງໃຈໃຫ້ກັບນ້ອງພອຍຄືເກົ່າ. ບໍ່ໝານເນາະ ເມື່ອຄືນນີ້ເນາະ. ໂອ້ ຕາຍ ເສຍໃຈບໍ່ທີ່ບໍ່ໝານ? ບໍ່. ໂອ້ຍ ພໍ່ເຖົ້າ ພໍ່ເຖົ້າ ຄັນໃດນີ້ ອັນ ໂອເຄ ຂອງແທ້ ໂອ້ ປ້າ ຄັນດອງນ້ອງຫາ ຄັນບໍ່ມີງານດອງອື່ນອີກຫາ ຄົນເຕັມແທ້. ແມ່ນ ເຕັມ. ອັນນີ້ນະ ມີບ້ານນາຕຸງ ບ້ານ ເຂົາເຈົ້າມາສົ່ງແລ້ວໄປ ມາສົ່ງແລ້ວໄປ ມາສົ່ງບັດ. ແມ່ນໆໆໆ ມັນຫຼາຍບ່ອນ ມັນຫຼາຍບ່ອນ. ເອົາ ເປັນກຳລັງໃຈໃຫ້ນ້ອງພອຍເນາະ. ເອົາ ອ້າຍໄປກ່ອນເດີ ບັດນີ້ເດີ. ຄົນຢູ່ໄທແດ່. ຫາໜໍ່ໄມ້ ຫາໜໍ່ໄມ້ພຸ້ງ ຫາໜໍ່ໄມ້ໄດ້ຢູ່ ໄປຫາໜໍ່ໄມ້. ໂອ້ຍ ໂອ້ຍ ແມ່ເຖົ້າ ໄດ້ແຮງງານມາໄຖນາຊ່ອຍລະປີນີ້. ເອົາ ປີນີ້ກໍຊິເບົາແຮງໄປຫຼາຍເຕີບ. ນາປີນີ້ແມ່ນເບົາແຮງແລ້ວ. ຢ່າໄປເຄາະຂອງເພິ່ນໄປລູກ. ເອົາ ສະຫວັດດີກ່ອນ.